ອັນນີ້ເປັນຊົງຜົມໃໝ່ທີ່ລູກຄ້າສັ່ງຕັດກັບພວກເຮົາເນາະ, ຊົງດຣອບຄັດ. ໂຕນີ້ເພິ່ນກະໂອນເງິນຈຳລຽບຮ້ອຍແລ້ວເນາະ, ແລ້ວກະເຮົາກະຕັດແລ້ວໄດ້ນີ້. ອັນນີ້ຫາກະຕັດແລ້ວເນາະ, ອອກແບບອີ່ຫຍັງ ຊົງຜົມອີ່ຫຍັງຕ່າງໆ. ຫຼັງຈາກທີ່ສອບຖາມຂໍ້ມູນເລື່ອງຂະໜາດ ເລື່ອງຊົງຜົມອີ່ຫຍັງຕ່າງໆ ເຮົາກະເຮັດໄດ້ແລ້ວເນາະ ຊົງນີ້ເນາະ. ທາງດ້ານຫຼັງ ທາງດ້ານຂ້າງເນາະ ກະຈະຢູ່ປະມານນີ້ເນາະ. ເວລາໃສ່ນີ້ນຽນ ເບິ່ງບໍ່ອອກເລີຍວ່າໃສ່ວິກຜົມເນາະ ໂຕນີ້ເນາະ. ສາມາດໃສ່ເຮັດກິດຈະກຳອີ່ຫຍັງຕ່າງໆໄດ້ໝົດ, ບໍ່ວ່າຈະເປັນລອຍນ້ຳ, ດຳນ້ຳ, ຫຼິ້ນກິລາ, ແລ່ນ, ເຕະບານ ອີ່ຫຍັງຕ່າງໆນີ້ໄດ້ໝົດເລີຍເດີ. ໂຕນີ້ບໍ່ຫຼົ່ນເດີ ບໍ່ຫຼຸດອອກ, ແລ້ວກະສາມາດໃສ່ຂີ່ລົດຈັກຖືກລົມແຮງໆ ກະບໍ່ມີບັນຫາເນາະ. ໂຕນີ້ເປັນວິກຜົມແທ້ຖັກມືເນາະ, ສາມາດໃສ່ ໂຕນີ້ຈະໃຫ້ຄືກັບໜັງຫົວຈັ່ງຊີ້ເລີຍເດີ. ເບິ່ງຈາກທາງໃນຈະເຫັນຄືກັບຜົມທີ່ມີຈອມຂວັນຄືກັບໜັງຫົວ, ສາມາດຫວີຈັດຊົງອີ່ຫຍັງຕ່າງໆໄດ້ໝົດທຸກຊົງເລີຍເນາະ. ບໍ່ວ່າເຮົາຊິເຮັດຊົງອີ່ຫຍັງກະເຮັດໄດ້ໝົດ, ໃສ່ສະເປ ໃສ່ອີ່ຫຍັງ ເຈວອີ່ຫຍັງຕ່າງໆໄດ້ໝົດ ຄືຜົມປົກກະຕິເລີຍ. ສະ ຫວີ ຈັດຊົງໃໝ່ອີ່ຫຍັງຕ່າງໆໄດ້ປົກກະຕິເລີຍເດີ ອັນນີ້ເດີ. ສຳລັບລູກຄ້າທີ່ຢູ່ຕ່າງແຂວງເນາະ ບໍ່ໄດ້ເຂົ້າມານະຄອນຫຼວງວຽງຈັນ ແຕ່ວ່າຢາກໄດ້ວິກຜົມກັບພວກເຮົາ ກໍສາມາດໂທເຂົ້າມາເນາະ ສອບຖາມກ່ອນແດ່ວ່າຫົວຂອງເຈົ້າ ຜົມຂອງເຈົ້າເນາະ ບາງລ້ານສ່ຳໃດເນາະ ຕ້ອງໃສ່ລຸ້ນໃດມັນຈຶ່ງຊິເຂົ້າ ເຮັດຊົງໃດມັນຈຶ່ງຊິງາມ. ເຮົາຈະແນະນຳໃຫ້ລະອຽດ ແທກຂະໜາດ ແນະນຳແທກຂະໜາດອີ່ຫຍັງຕ່າງໆໃຫ້ ຈຶ່ງມາອອກແບບຕັດຊົງຜົມໃຫ້ໄດ້ແບບນີ້ ແລະຈຶ່ງຝາກໃຫ້ເນາະ ໄປຮອດລູກຄ້າສາມາດໃສ່ແລ້ວມັນໃສ່ໄດ້ເປະໆ ນຽນ ຕົງປົກເນາະ ໃສ່ແລ້ວມັນກໍງາມແບບນີ້ເລີຍ. ຄັນວ່າຜູ້ໃດທີ່ສົນໃຈເນາະ ຢູ່ໄກເນາະ ກໍສອບຖາມກັນເຂົ້າມາກ່ອນກໍໄດ້ເນາະ ບໍ່ເປັນຫຍັງເນາະ ໂທຖາມກ່ອນກໍໄດ້ ປຶກສາຊ່າງໂດຍຕົງເລີຍເນາະ ໂທຖາມ ຢາກຖາມອີ່ຫຍັງ ລາຍລະອຽດອີ່ຫຍັງຕ່າງໆ ບໍ່ມີບັນຫາເນາະ ເຮົາແນະນຳໃຫ້ລະອຽດເນາະເຈົ້າເນາະ. ຝາກເດີ ສຳລັບລູກຄ້າຕ່າງແຂວງເນາະ ແລ້ວກະຂອບໃຈເນາະ ລູກຄ້າທີ່ຢູ່ໄກເນາະ ບໍ່ວ່າຈະເປັນພາກເໜືອ ພາກໃຕ້ ພາກກາງ ອີ່ຫຍັງກະຢ່າ ທີ່ໄວ້ໃຈພວກເຮົາເນາະ ແລ້ວກະເຖິງຢູ່ໄກບໍ່ໄດ້ເຂົ້າມາກະຢ່າ ແຕ່ວ່າເຊື່ອໝັ້ນໃນຮ້ານເຮົາ ທີ່ສັ່ງຜົມຈັ່ງຊີ້ ຢູ່ໄກຈັ່ງຊີ້ກະສັ່ງນຳພວກເຮົາເນາະ ພວກເຮົາກະຈັດຝາກໃຫ້ ບໍ່ເຄີຍຜິດຫວັງເນາະ ລູກຄ້າແຕ່ລະຄົນທີ່ຜ່ານມາເນາະ. ຂອບໃຈເດີ.